ຍົນເຮລິຄອບເຕີມິກ 17 ລາວ ເດີນທາງຈາກຊາຍແດນຈີນ ທະລຸຈົນເຖິງນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວ. ທັກທາຍສະບາຍດີ FC ແຟນຄລັບໝົດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ທັງຝັ່ງໄທ ແລະກະຝັ່ງລາວ, ໂດຍສະເພາະພີ່ນ້ອງຝັ່ງລາວ. ມື້ນີ້ມີຄລິບຂໍ້ມູນຂ່າວສານລ່າສຸດຂອງຄວາມພາກພູມໃຈຂອງພີ່ນ້ອງຊາວລາວທົ່ວປະເທດ, ນັ້ນກະຄືພາລະກິດຂົນສົ່ງຍົນ ຫຼືວ່າເຮລິຄອບເຕີມິກ 17 ເຊິ່ງບາງຄົນກໍວ່າໄດ້ຈາກຣັດເຊຍ, ບາງຄົນກໍວ່າໄດ້ຈາກປະເທດຈີນ, ເພາະວ່າມັນຂົນມາຈາກປະເທດຈີນເນາະ. ອາດເປັນໄປໄດ້ຫຼືບໍ່? ຍົນຂອງຣັດເຊຍເນາະ ຂົນສົ່ງເອົາມາລົງທີ່ປະເທດຈີນ ແລ້ວກະເອົາໄປລາກແກ່ຈາກຈີນເຂົ້າມາສູ່ປະເທດລາວ ຫຼືອາດຈະເປັນໄປໄດ້ເນາະ ທ່ານຜູ້ຊົມ FC ແຟນຄລັບ. ເມື່ອຫຼາຍປີກ່ອນ ຍົນຂອງລາວຂອງພວກເຮົານະ ຍົນເຮລິຄອບເຕີມິກ 17 ລາວຂອງພວກເຮົາເຄີຍເກີດອຸບັດຕິເຫດຫາງຫັກຢູ່ພູໜ່ວຍໜຶ່ງ, ຖ້າຈຳບໍ່ຜິດແມ່ນຢູ່ເຂດໄຊສົມບູນນະ. ຕອນນັ້ນນະລົງໄປຈອດແລ້ວ, ແຕ່ວ່າເກີດບັນຫາຈົນເຮັດໃຫ້ຫາງຫັກເຂົ້າໄປ. ໜ້າຈະເປັນຍົນໂຕນັ້ນຫຼືບໍ່ ເອົາໄປປັບປຸງແກ້ໄຂສ້ອມແປງ. ອັນນີ້ບໍ່ຟັນທົງນະ, ອັນນີ້ອາດຈະ, ເຂົ້າໃຈຄຳວ່າອາດຈະ ຫຼືເນາະ ຄັນກໍລະນີວ່າສ້ອມແປງ ເປັນຫຍັງຈຶ່ງບໍ່ເປັນຣັດເຊຍເປັນຜູ້ສ້ອມແປງ? ຫຼືເຮົາອາດຈະໃຊ້ບໍລິການທາງຟາກຝັ່ງຈີນຫຼືບໍ່? ແຕ່ກໍມີບາງຄົນບອກວ່າ ອັນນີ້ມັນຄືຍົນມາໃໝ່ ເຊິ່ງເຮົາສັ່ງຈາກຣັດເຊຍມາ ວ່າຊັ້ນເດ, ຣັດເຊຍ ແຕ່ວ່າໄປເອົາຢູ່ຈີນມາ. ອັນນີ້ກໍເປັນຂໍ້ສົງໄສ FC ແຟນຄລັບ. ແຕ່ວ່າຖ້າສະຫຼຸບແລ້ວທັງໝົດທັງມວນທີ່ກ່າວມານັ້ນ ມັນກໍຄືຍົນເຮລິຄອບເຕີຂອງລາວເຮົານີ້ແຫຼະເນາະ. ມັນຈະໄປຈະມາຈັ່ງໃດກໍແລ້ວແຕ່ມັນເນາະ ທ່ານຜູ້ຊົມເນາະ. ສະຫຼຸບແລ້ວແມ່ນເຮົາໄດ້ມາສົດໆຮ້ອນໆ ຈາກເຮົາຕິດຕາມກັນມາເປັນອາທິດສອງອາທິດແລ້ວ, ຕັ້ງແຕ່ຢູ່ທາງຝັ່ງປະເທດຈີນ ຂ້າມດ່ານຈີນມາຫາດ່ານລາວ ແລ້ວຫຼາຍຄົນກໍຕົກອົກຕົກໃຈ, ປ້າ ຍົນລຳໃຫຍ່ຂະໜາດນີ້ ແລ້ວມາເບິ່ງເສັ້ນທາງບ້ານເຮົາ ມັນຈະເອົາໄປລອດບໍ່ ວ່າຊັ້ນເດ. ແຕ່ບໍ່ມີອີ່ຫຍັງທີ່ທະຫານລາວຂອງພວກເຮົາເຮັດບໍ່ໄດ້. ເສັ້ນທາງລາວຂອງພວກເຮົານະ ມັນຂະໜາດໃດ? ລົດເກັງຍັງໄປໄດ້ຍາກແລ້ວ, ແຕ່ລົດລາກແກ່ ລົດຂົນສົ່ງຍົນຂອງພວກເຮົາ ທຳພາລະກິດສຳເລັດ. ມື້ນີ້ເດີນທາງເຖິງນະຄອນຫຼວງວຽງຈັນ ຢູ່ທີ່ສະໜາມບິນວັດໄຕເປັນທີ່ຮຽບຮ້ອຍແລ້ວ FC ແຟນຄລັບ ໂດຍທີ່ບໍ່ເປັນອີ່ຫຍັງຈັກຢ່າງ. ຢາກໃຫ້ພວກເຈົ້າໄປເບິ່ງພາລະກິດທີ່ຂົນສົ່ງລົງພູເກົ້າຫຼັກ ເຊິ່ງເປັນພູທີ່ໂດ່ງທີ່ດັງທີ່ສຸດໃນໂລກ ວ່າເປັນເສັ້ນທາງທີ່ອັນຕະລາຍທີ່ສຸດ. ຢາກໃຫ້ທຸກຄົນໄປເບິ່ງຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນ. ບໍ່ທຸກຄົນ? ອາວຸດຍຸດໂທປະກອນທີ່ຈະມາເປັນອາວຸດໃນກອງທັບປະຊາຊົນລາວ ຕ້ອງມີຄວາມອົດທົນ, ຕ້ອງມີຄວາມບຶກບືນ ຝ່າຟັນອຸປະສັກມາໃຫ້ໄດ້. ຂະໜາດຍົນໂຕນີ້ນະ ຍັງບໍ່ທັນໄດ້ປະກອບພາລະກິດໃນການສູ້ຮົບ, ແຕ່ມັນກະມີຮ່າງກາຍທີ່ແຂງແກ່ງ. ຖ້າຜ່ານເສັ້ນທາງເລກທີ 13 ເໜືອຈົນຮອດກາງໄດ້, ນັ້ນສະແດງວ່າຍົນລຳນີ້ມັນມີຂອງດີຢູ່ໃນໂຕແນ່ນອນ. ຄັນເວົ້າເຖິງພະເນາະ, ພະພຸດທະຮູບນະ, ກໍປຽບເໝືອນທີ່ພະພຸດທະຮູບທີ່ມີການບວງສວງ ສູດສ້ອຍຢ່າງດີແລ້ວ. ນັ້ນໝາຍຄວາມວ່າຈັ່ງໃດ? ມັນມີຄວາມຂັງ, ມັນມີຄວາມແກ່ງກ້າ. ໂອ້ໂຫຍ ທ່ານຜູ້ຊົມ FC ແຟນຄລັບ, ມັນຜ່ານຖະໜົນຈາກບໍ່ເຕັນມາຮອດວຽງຈັນໄດ້, ນັ້ນກໍຄືສຸດຍອດລະ ຍົນລຳນີ້ນະ. ແລະທີ່ສຸດຍອດໄປກວ່ານັ້ນ ທ່ານຜູ້ຊົມ FC ແຟນຄລັບ, ໂຊເຟີທີ່ຂັບລົດລາກແກ່ຄັນນີ້ ຕາມທີ່ຂ້ອຍເບິ່ງແລ້ວ ຄັນບໍ່ແມ່ນ 22 ລໍ້ ກໍໜ້າຈະເປັນ 24 ລໍ້, ໜ້າຈະເປັນ 24 ລໍ້ພຸ້ນແຫຼະ. ລົດແກ່ຍົນ, ແຕ່ກ່ອນເຮົາເຄີຍເຫັນແຕ່ຍົນຂົນສົ່ງລົດ ແມ່ນບໍ່ລະ? ຍົນຂົນສົ່ງລົດນັ້ນລົດນີ້ເອົາມາຂາຍ, ຂົນສົ່ງລົດທາງການທະຫານ, ຂົນສົ່ງລົດຕາມເອົາໄປສົ່ງຢູ່ທີ່ຈຸດເກີດເຫດ. ເຮົາເຄີຍເຫັນແຕ່ແນວນີ້, ແຕ່ບໍ່ຄິດບໍ່ຝັນວ່າວັນນີ້ເຮົາຈະເຫັນວ່າລົດຂົນສົ່ງຍົນ, ລົດລາກແກ່ຍົນ. ໃນຖານະທີ່ເປັນປະຊາຊົນລາວຄົນໜຶ່ງ, ພວກເຈົ້າມີຄວາມດີອົກດີໃຈບໍ່? ເຫັນກອງທັບ, ເຫັນປະເທດຊາດບ້ານເມືອງຂອງພວກເຮົາ ເສີມກຳລັງທະຫານ, ປ່ຽນຖ່າຍອາວຸດຍຸດໂທປະກອນ. ຄືໃນຖານະທີ່ຂ້ອຍນີ້ນະ ກໍເປັນຄົນລາວຄົນໜຶ່ງ, ຂ້ອຍຮູ້ສຶກມີຄວາມພາກພູມໃຈ ແລະ ຂ້ອຍຈະບໍ່ມີຄຳຕຳໜິຕິຊົມ ແລະ ຂ້ອຍຈະບໍ່ຍອມຕໍ່ຕ້ານ ຖ້າຫາກວ່າລັດຖະບານສຸມໃສ່ການເສີມກອງທັບ. ຂ້ອຍຈະບໍ່ຕໍ່ຕ້ານຈັກໜ້ອຍເລີຍ. ຂ້ອຍເຫັນດີເຫັນງາມນຳ, ເຮັດໂລດ, ເຮັດ. ບາງຄົນກໍຖາມວ່າ ຈະເສີມທັບໄປໃສ່ໃຜ? ຈະເອົາໄປໂຈມຕີໃຜ? ເພື່ອສັກສີແໝ. ປະເທດເຮົາໂດນເພື່ອນບ້ານດູໝິ່ນດູຖູກ. ເຄີຍໄດ້ຍິນຂ່າວບໍ່? ປີກາຍປີກ່ອນນີ້ ປີນີ້ກໍຍັງມີຢູ່, ເຫັນເຂົາເອົາລົງຢູ່. ທະຫານລາວຕັດອອກຈາກລະບົບເລີຍ, ຄອມແບັດຈະໃສຍັງບໍ່ມີແລ້ວ. ຟັງຄຳນີ້ແລ້ວກູເຈັບໃຈແຮງ, ເຈັບໃຈແຮງ. ຈຶ່ງຢາກໃຫ້ລັດຖະບານເຮົາເສີມກອງທັບເນາະ, ຢາກເອົາພຸ້ນແຫຼະ ມິກ 75 ພຸ້ນແຫຼະ, ມິກ 57 ພຸ້ນແຫຼະມານະ, ຍົນຊູພຸ້ນແຫຼະ, ຊູ 57 ກັບຊູ 75 ຄັນເອົາມາໄດ້ນະ, ຄັນເປັນລົດຖັງກໍ T90 ພຸ້ນແຫຼະ. T90 ສັດແມ່ມັນ ອັນນະ ເອົາອັນນະ ລະບົບປ້ອງກັນ ກັນໄພທາງອາກາດ ສັດເອົາ S400 500 ມາພຸ້ນນະ. ຄັນຖ້າວ່າເຮົາເຮັດໄດ້ນະ, ຄັນຖ້າວ່າເຮົາມີງົບພໍນະ, ຢາກເອົາມາເຮັດແບບຊັ້ນນະ, ຄືສະໜັບສະໜູນເຕັມທີ່ເລີຍ, ຢາກໃຫ້ເສີມກຳລັງເຕັມທີ່, ແຕ່ເຮົາບໍ່ໄດ້ເອົາໄປລົບກັບໃຜ, ເສີມໄວ້ເພື່ອປ້ອງກັນຕົນເອງ. ເພື່ອໜ້າເພື່ອຕາ. ຂ້ອຍອົດມື້ກິນມື້, ແຕ່ຂ້ອຍກະສະໜັບສະໜູນໃຫ້ກອງທັບເຮົາເສີມກຳລັງ. FC ແຟນຄລັບ, ໃນຖານະທີ່ພວກເຈົ້າເປັນຄົນລາວເນາະ, ມີຄວາມດີອົກດີໃຈຄືກັນບໍ່? ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນໄດ້. ສຳລັບຄລິບນີ້ ສະບາຍດີ.